ມາ ຈົກເງິນເນາະ ມາໃຫ້ນ້ອງເພັນນັບເບິ່ງນຳກັນ ພີ່ນ້ອງເອີຍເນາະ. ນີ້ເງິນເນາະ ພີ່ນ້ອງເອີຍເນາະ. ເຈົ້າວ່າເທົ່າໃດນີ້? ເມື່ອກີ້ນີ້ວ່າ 5 ລ້ານແມ່ນບໍ່? ໂດຍ. ເອົ້າ ພີ່ນ້ອງເອີຍເນາະ ກໍຊິມອບເງິນໃຫ້ນ້ອງເພັນເລີຍເນາະ ນັບນຳກັນເນາະ. ໂດຍ. ຮັບເງິນກ່ອນນ້ອງຫຼ້າ. ນັບເບິ່ງ ພີ່ນ້ອງເອີຍເນາະ ນັບດັງໆ ໃຫ້ FC ຮູ້ນຳກັນ. ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແປດ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ເອົາ ເປີດພາບມາມື້ນີ້ ພີ່ນ້ອງເນາະ ກໍມາອັດຄລິບຢູ່ເດີ່ນເຮືອນນ້ອງຫຼ້າເພິ່ນກ່ອນ ພີ່ນ້ອງເນາະ ກ່ອນຊິໄປຫານ້ອງເພັນເນາະ ຜູ້ໂຊກດີຄົນທີສອງເນາະ ພີ່ນ້ອງເນາະ ໄດ້ຮັບເງິນ 8 ລ້ານກີບເນາະ ພີ່ນ້ອງເນາະ ລວມກັບນ້ອງເຮງກະ 10 ລ້ານເນາະ ພີ່ນ້ອງເນາະ. ເງິນ 10 ລ້ານເນາະ ແຕ່ວ່າເປັນຂອງນ້ອງເຮງນະ 2 ລ້ານ ທີ່ເຫຼືອກໍເປັນຂອງນ້ອງເພັນເນາະ ພີ່ນ້ອງເນາະ. ນ້ອງເພັນນີ້ໄດ້ຮັບ 8 ລ້ານກີບເລີຍ ພີ່ນ້ອງ ຜູ້ດຽວເນາະ. ກໍບໍ່ຮູ້ວ່ານ້ອງເພັນເພິ່ນຊິດີໃຈສ່ຳໃດເນາະ ໄດ້ຮັບເງິນ 8 ລ້ານກີບເນາະ ພີ່ນ້ອງເນາະ. ກະໄດ້ ໂອ້ ຄ່ອນຂ້າງຊິຫຼາຍພໍສົມຄວນເດ້ ພີ່ນ້ອງເນາະ. ປາດໂທ້ເນາະ ເອົາ ກໍດີໃຈນຳນ້ອງເພິ່ນເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງພໍ່ຕູ້ສາລີ ສາລີວົງ ຫຼາຍໆເດີເນາະ. ເພິ່ນກໍຢູ່ເມືອງນອກເມືອງນາພຸ້ນແຫຼະເນາະ ເພິ່ນກໍຝາກເງິນມາໃຫ້ນ້ອງໆທັງສອງເນາະ ບໍ່ວ່າຊິເປັນນ້ອງເຮງເນາະ ແລະກໍນ້ອງເພັນເນາະ. ຈັ່ງໃດກໍຕ້ອງຂໍຂອບຄຸນເນາະ ທາງພໍ່ຕູ້ຫຼາຍໆ ກໍຂໍໃຫ້ພໍ່ຕູ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ພໍ່ຕູ້ເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຕູ້ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ ພໍ່ຕູ້ເດີເນາະ. ທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງທຸກໆຄົນເນາະ ບໍ່ວ່າຈະເປັນພີ່ນ້ອງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເນາະ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເຮົາມາຕະຫຼອດກັບທີມງານເດີເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງ. ທີ່ສຳຄັນກໍຢ່າລືມເບິ່ງໂຄສະນາໃຫ້ນຳແດ່ເດີເນາະ ບໍ່ຂ້າມໂຄສະນາຫັ້ນແຫຼະເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ເອົາ ບັດນີ້ກໍຊິເດີນທາງໄປທາງເຮືອນນ້ອງເພັນເພິ່ນກ່ອນ ບໍ່ຮູ້ວ່ານ້ອງເພິ່ນຊິດີໃຈສ່ຳໃດ ເພິ່ນຝັນຫຍັງບໍ່ເນາະ ພີ່ນ້ອງເນາະ. ເຮືອນຊານລານແປນເພິ່ນເປັນຈັ່ງໃດຕອນນີ້ເນາະ ຮົ່ວບໍ່ ຫຼັງຈາກທີ່ໄປປ່ຽນຫຼັງຄາມາເນາະ. ໄດ້ຍິນວ່າຕອນເຮົາສຳພາດວ່າຕິດໜີ້ຕິດສິນເພິ່ນເນາະ ກໍບໍ່ຮູ້ວ່າເງິນຈຳນວນນີ້ນ້ອງເພິ່ນຊິເອົາໄປໃຊ້ໜີ້ບໍ່ ຫຼືວ່າຈັ່ງໃດເນາະ. ເອົາ ໂອເຄ ໄປຫາທາງນ້ອງເພັນເພິ່ນກໍເລີຍ ຢູ່ທາງເຮືອນເພິ່ນພຸ້ນແຫຼະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງເອີຍເນາະ ຕອນນີ້ກໍມາຮອດເຮືອນນ້ອງເພັນແລ້ວ. ປ້າ ປາກັນເຮັດຫຍັງອັນນີ້ເນາະ? ໂອ້ ສະບາຍດີເດີເນາະ. ໂອ້ ຜັດເຂົ້າບໍ່? ໂດຍ ສະບາຍດີ. ຂໍອະນຸຍາດແດ່ນ້ອງ ນ້ຳຖ້ວມບໍ່? ເຂົ້ານ້ຳຖ້ວມ ມີແຕ່ຂີ້ດິນ. ມີແຕ່ຂີ້ດິນເນາະນີ້ເນາະ. ໂດຍ. ໂອ້ ໂອ້ ມັນບໍ່ເນົ່າບໍ່ນີ້ນ້ອງເພັນ? ເນົ່າໃນຕົວເນົ່າຕົວບໍ່. ໄດ້ຈັກສອບນີ້? ໄດ້ 10 ສອບ. ເບິດໄຮ່ນ້ອງໄດ້ແຕ່ 10 ສອບ. ເບິດໄຮ່ໄດ້ 10 ສອບ. ໂດຍ. ແກ່ມາຮຽບຮ້ອຍແລ້ວ. ໂດຍ. ຂູດເບິດແລ້ວ. ຂູດເບິດແລ້ວ. ໂດຍ. ບັດເຮົາໄປຕຳມັນກໍຢາກຫັດແລ້ວນີ້ເນາະ. ມັນມີ ໂດຍ. ມັນມີໄອ້ຂີ້ດິນນະ ຂີ້ຕົມຫັ້ນນະພີ່ນ້ອງ ແມ່ນ ຂີ້ໂຄນເນາະ ມັນເຕັມຢູ່ເນາະ. ມັນກໍບໍ່ຢາກຕຶງປານໃດແຫຼະ ຂ້ອຍວ່າເນາະ. ແຕ່ວ່າເພິ່ນຮູດຕົວທີ່ວ່າມັນມີປີກ ເພິ່ນກໍຊິອັນນັ້ນພີ່ນ້ອງ ສະລາວອອກ ແລ້ວກໍເອົາມາຍີເນາະ ມາຍີໃໝ່ພີ່ນ້ອງເອີຍເນາະ. ຜູກຄົນກຸ້ມໆ ຈະຜັດເປັນບໍ່ເພັນ? ເປັນ. ເປັນບໍ່? ເປັນ. ບໍ່ເປັນຕິ. ປໍ ຄົນກຸ້ມໆ ພີ່ນ້ອງເອີຍເນາະ. ຫຍັບແມ່ບໍ່ລະ? ຄວັນອັນນີ້ເນາະ ນີ້ເນາະ. ເຂົ້ານ້ຳຖ້ວມເດ້. ເປັນຈັ່ງໃດນ້ອງ ເຮືອນຮົ່ວຢູ່ບໍ່? ບໍ່. ບໍ່ຮົ່ວບໍ່ນັ້ນນີ້? ໂດຍ. ຜ່ານຝົນແລ້ວເນາະ. ໂດຍ. ຝົນຕົກເມື່ອກີ້ນີ້ກໍເບິ່ງແຮງພີ່ນ້ອງເອີຍເນາະ. ແມ່ນ. ມື້ກ່ອນກໍຕົກແຮງຢູ່ເນາະ. ຝົນຫາກະເຊົາ ຄວັນຄັກອີ່ຫຼີເນາະ. ຄວັນແບບວ່າອາຍມັນອັນນັ້ນພີ່ນ້ອງເອີຍເນາະ ອາຍອັນຂີ້ຝຸ່ນພີ່ນ້ອງເນາະ ຕ້ອງຫຼົບມາຝັ່ງນີ້ເນາະ. ຄືກະສອບໜຶ່ງບໍ່ນີ້ຫານ້ອງເພັນ? ແມ່ນ ສອບໜຶ່ງ. ຕາກ ຫຼືວ່າຕັ້ງເອົາມາພັດນີ້ບໍ່? ຕາກ ຕາກມື້ເຊົ້ານີ້ແຫຼະ. ຕາກຫວ່າງເວັນນີ້ບໍ່ນີ້ນະ? ໂດຍ. ຝົນຕົກເມື່ອກີ້ນີ້ກະກຸ ຝົນເຊົາມາພັດຕໍ່. ອັນນີ້ໂຕພັດແລ້ວເນາະ. ໂດຍ. ເສຍໄປສີ. ແມ່ນ. ເສຍໄປສີ ຫຼືເສຍໄປຕຳ? ເຂົາບໍ່ສີ ນ້ຳ ເຂົານ້ຳຖ້ວມ. ຕຳເອົາ. ຈັກເທ. ເອົາ ຄືວ່າຊັ້ນ ກະສີ ສີຕິເນາະ. ສີເດ້. ເອົາໄປສີ ເຂົາເຈົ້າບໍ່ສີໃຫ້ບໍ່? ແມ່ນແຫຼະ. ຢ້ານມັນແຄ້ນບໍ່? ຈັກເທ ເຂົາວ່າ. ຢ້ານເຄື່ອງເຂົາເຈົ້າແຄ້ນຕິ? ຢ້ານມັນມີແຕ່ຂີ້ຝຸ່ນເດ້. ກ່ຽວກັນຢູ່ບໍ່ນ້ອງ? ຈັກແຫຼະ ເຂົາຜູ້ເຈົ້າຂອງຈັກ ເຂົາວ່າບໍ່ສີ. ຕຳເອົາ. ພັດເລີຍ. ໂອ້ ລາວພັດຄົນກຸ້ມພີ່ນ້ອງເອີຍເນາະ. ໂອ້ ອັນນີ້ເຂົ້າລີບເນາະ. ໂດຍ. ໂຕລີບມັນ ໂຕກົກກອງຢູ່ພີ່ນ້ອງເອີຍເນາະ. ລອງພັດດູ ເປັນບໍ່? ບໍ່ເປັນນະ ເຂົາວ່ານ້ອງເພັນ. ເປັນຢູ່. ຮະ? ເປັນຢູ່. ຄະແນນເປັນ ອ້າຍຊິໃຫ້ລາງວັນ. ໃຫ້ວ່າພັດ. ໃຫ້ແມ່ອັນ ໃສ່ ຈະວ່າຄູອອກໂຄບບໍ່ຈັກ. ໄດ້ຢູ່ຊະເນາະ. ຂາດແຕ່ກະດູກ. ເຄີຍເຮັດຢູ່ບໍ່ເພັນ? ເຄີຍ. ຫ້ວຍ ຫຼືວ່າບໍ່ເຄີຍ? ອັນນັ້ນສູ້ນ້ອງນ້ຳບໍ່ໄດ້ເດ້ ຄະແນນບໍ່ເຄີຍ. ນ້ອງນ້ຳລາວພັດເຂົ້າ ລາວຕຳເຂົ້າ ພີ່ນ້ອງເອີຍເນາະ. ຄົນຢູ່ແຖວນີ້ເຂົາເຈົ້າເຮັດໄດ້ເບິດແຫຼະ ພີ່ນ້ອງເອີຍເນາະ. ເວົ້າຫຍອກນ້ອງເພັນເພິ່ນຊື່ໆ ພີ່ນ້ອງເອີຍເນາະ. ເພິ່ນກໍເຮັດເປັນເບິດຫັ້ນແຫຼະເນາະ. ອັນນີ້ອັນນະມັນ ອັນນີ້ເອົາສະລາອອກເນາະ. ໂດຍ. ໃຊ້ໄດ້ບໍ່? ເຮັດອີ່ຫຍັງຊິ ເຂົາເຈົ້າຮ້ອງວ່າຫຍັງ ເຮັດແບບນີ້ນະ. ແມ່ນໄດ້ ເພັນນະບໍ່ໄດ້. ນ້ອງເພັນນະໃຊ້ບໍ່ໄດ້ບໍ່? ເຮົາ ເຂົາເຈົ້າຮ້ອງແນວໃດຢູ່ບ້ານນະ? ຮ້ອງນີ້ໆ ຮ້ອນນີ້ນະ. ສະເວໂດຍ. ກະເວໂດຍ. ໂດຍ. ນີ້ເດ້ ໃຊ້ອັນນັ້ນພີ່ນ້ອງ ນີ້ໆ ໃຫ້ມັນໂຮມກັນຫັ້ນນະ. ໃຫ້ມັນໂຮມກັນແບບນີ້ເນາະ. ນີ້ແຫຼະ ເຮົາມີ ເຮົາບໍ່ເປັນເຮັດ. ບໍ່? ໂດຍ ເປັນແຕ່ພັດ. ມັນລາວເຮັດແລ້ວມັນບໍ່ອັນນັ້ນຕິ? ແມ່ນ. ມັນບໍ່ໂຮມກັນ ເອົາໄປເອົາມາໂລດແຍກຍ້າຍກັນອອກຄືເກົ່າເນາະ. ແມ່ນ. ເຂົ້າກະສອບມ້ຽນບາດນີ້ພີ່ນ້ອງເອີຍເນາະ. ເຂົ້າທີ່ເພິ່ນເອົາໃຫ້ ເອົາເມືອໜຶ້ງມື້ນັ້ນກໍຄືວ່າແຂງ ແຂງຄືເກົ່າ ເຂົ້າໃໝ່ກໍໄດ້ ຢູ່ທາງນີ້ນະແຂງຄືເກົ່າເນາະ ເຂົ້າເນາະ ນ້ອງເພັນເນາະ ເຂົ້າໃໝ່ກໍໄດ້. ມັນໂຕແຂງໂຕອ່ອນ. ມື້ນັ້ນນະນ້ອງເອັດເອົາໃຫ້ຂ້ອຍມື້ໜຶ້ງກໍຄືວ່າແບບ ໜຶ້ງກໍຄືວ່າແຂງຢູ່ ເຂົ້າໃໝ່ກໍໄດ້. ບໍ່ ລາວມາຈັກຊົ່ວໂມງ? ມາແຕ່ບ້ານບໍ່? ບໍ່ ອັນນັ້ນມາເຂົ້າຈັກຊົ່ວໂມງ? ໂອ້ ອໍ ມາເຂົ້າ. ໂດຍ. ມາແຕ່ເຊົ້າຫັ້ນແຫຼະ ມາແຕ່ເຊົ້າຈົນຕອນແລງແລ້ວຈັ່ງນັ້ນ. ບໍ່ອ່ອນບໍ່? ມັນເປັນບາງເຂົ້າ ບາງເຂົ້າແຂງ. ໂດຍ. ແຂງເດ້ນ້ອງເອີຍ ກິນກໍບໍ່ແຊບປານໃດ. ຫາກເຂົ້າກຳມາໂອເຄຢູ່ ເຂົ້າກຳແຊບຢູ່ ເຂົ້າກຳ. ຄືຕີນນີ້ນະແມ່ເນາະ ນະແມ່ ນະແມ່. ນີ້ເດ້ ລາວໃຈ້ແບບນີ້ແຫຼະພີ່ນ້ອງເອີຍເນາະ. ນີ້ ຕີນນະ ນີ້ ຮ້ອນໆ ບາດນີ້ ຄວັນກຸ້ມໆ ເນາະ. ເຂົ້າຝົນ ເອີຍ ບໍ່ແມ່ນ ນ້ຳຖ້ວມ. ອັນນີ້ກໍຢຽບເອົາເນາະ. ໂດຍ. ເຂົ້າເຄື່ອງບົດນະກວ່ານ້ອງ. ມີບໍ່ເຄື່ອງບົດ? ບໍ່. ອັນນີ້ມັນເປືອກມັນຢູ່ຂ້າງໃນເດີພີ່ນ້ອງເດີ ເອີຍ ຢູ່ຂ້າງນອກເນາະ. ຂ້າງໃນກໍເປັນມິດພີ່ນ້ອງເອີຍເນາະ. ແມ່ນ. ກໍຕ້ອງອາໄສໃຊ້ເທົ້າຢຽບເນາະ. ບໍ່ຢຽບມັນກໍບໍ່ໄດ້ພີ່ນ້ອງ ມັນເພື່ອມັນຊິຫຼົ່ນເນາະ. ນີ້ນ້ອງເພັນຕ້ອງຢຽບແບບນີ້ເນາະ. ໂອ້ ຍ່ອງໆ ເນາະ. ນ້ອງເພັນກໍເລີກແລ້ວເນາະ ເລີກໄອ້ຂາຍຫວຍຂາຍຫຍັງແລ້ວເນາະ. ແມ່ນ. ນີ້ເນາະ ບໍ່ນັ້ນແລ້ວພີ່ນ້ອງເອີຍເນາະ. ເພິ່ນບໍ່ ເປັນແນວໃດຄືເລີກເນາະ? ມັນຂາຍບໍ່ໄດ້. ຮະ? ມັນຂາຍບໍ່ໄດ້. ມັນຂາຍບໍ່ໄດ້? ແມ່ນ ບໍ່ມີຄົນຊື້ເລີຍ. ບໍ່ມີຄົນຊື້? ແມ່ນ. ເຈົ້າເຮັດຫຍັງຊະຄູ່ມື້ນີ້? ບໍ່ໄດ້ເຮັດຫຍັງ ເຮັດວຽກຢູ່ເຮືອນ. ບໍ່ໄດ້ເຮັດຫຍັງ? ໂດຍ ເຮັດວຽກຢູ່ເຮືອນ. ໂອ້ໂຫ ແລ້ວແຫຼະຊະເນາະ. ໄປຖາງສວນມັນດຽວນີ້. ໄປລ້າງຖາງສວນມັນ? ໂດຍ ຄັນຝົນບໍ່ຕົກໄປຖາງສວນມັນ. ເອົາ ຄືຖາງສວນມັນແຫຼະ? ອ້າວ ມັນຍັງມີຫຍ້າເດ້. ອໍ ຖາງຫຍ້າໃນສວນມັນ. ແມ່ນ ຖາງຫຍ້າໃນສວນມັນ. ເພິ່ນບໍ່ໄດ້ຊິກົນຊິຖອນ? ປະມານເດືອນ 11 12. ໃຊ້ໜີ້ເພິ່ນແລ້ວບໍ່? ຍັງ. ຮະ? ຍັງ. ຍັງບໍ່ໄດ້ໃຊ້ຈັກບາດບໍ່ ຫຼື ໂດຍ ແນວໃດ? ຍັງບໍ່ໄດ້ໃຊ້ເລີຍ. ຍັງບໍ່ໄດ້ໃຊ້ຈັກກີບເລີຍ. ແມ່ນ. ຖອນມັນນີ້ແຫຼະໃຊ້ເພິ່ນເນາະ. ແມ່ນ. ກະຈັກ. ຝັນຫຍັງຢູ່ບໍ່? ບໍ່. ເມື່ອຄືນນີ້ຝັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນບໍ່? ໂດຍ. ບໍ່ໄດ້ຝັນຈັບນັ້ນຈັບນີ້ບໍ່? ບໍ່. ນອນຫຼາຍໂພດເລີຍບໍ່ໄດ້ຝັນ. ນອນແຕ່ຫົວແລງ. ນອນຫຼາຍໂພດເລີຍບໍ່ໄດ້ຝັນ. ນອນແຕ່ຫົວແລງແລ້ວແຮ່ງຝັນ. ຕ້ອງນອນແຕ່ 8 ໂມງ. ຝັນນັ້ນຝັນນີ້ເດ້ເຂົາວ່າ. ບໍ່ໄດ້ຝັນເລີຍເມື່ອຄືນນີ້. ບໍ່? ຝັນແຕ່ວ່າລືມແລ້ວ. ຝັນໜ້ອຍດຽວ. ຢູ່ຊື່ໆຢູ່. ແມ່ນ. ພີ່ນ້ອງເອີຍເນາະ ນີ້ແຫຼະ ຕ້ອງຍ່ອງແບບນີ້ເນາະ ຍ່ອງແບບນີ້ເລີຍ ພີ່ນ້ອງເອີຍເນາະ. ເອົາ ເປີດນ້ອງ. ນີ້ເນາະ ເຂົ້າແບບນັ້ນເນາະ ພີ່ນ້ອງ. ພັດ ເພື່ອວ່າ ເພື່ອຈະໄດ້ກິນເຂົ້າເນາະ ເພື່ອຈະໄດ້ກິນເຂົ້າແຕ່ລະເມັດ ພີ່ນ້ອງນະ. ເບິ່ງກວ່າ ເພາະວ່າໂຕມະລີບມັນອອກແລ້ວເດ້ ມັນອອກ ພີ່ນ້ອງເອີຍເນາະ ມັນອອກກັນຫຼາຍພໍສົມຄວນຢູ່ເນາະ. ທາງອັນນີ້ກໍ ນີ້ມັນຕິດໄປທາງນີ້ນຳ ຕ້ອງຍີອອກອີກແມ່ນບໍ່? ຕ້ອງຍີອອກອີກ ພີ່ນ້ອງເອີຍເນາະ. ນີ້ມັນຕິດນີ້ເຕັມຢູ່ເລີຍນີ້. ແມ່ນ. ນີ້ ໄປຮູດຈັກມື້ຈັ່ງແລ້ວນ້ອງເພັນ? ບໍ່ ຮູດແຕ່ຕອນເຊົ້າ ນ້ອງເພັນບໍ່ເຄີຍຮູດ ຮູດຕອນເຊົ້າ. ມັນແດດເນາະ. ແມ່ນ ແດດໂພດ. ມັນແດດແຮງ ພີ່ນ້ອງເອີຍເນາະ. ອັນນັ້ນສາມເຊົ້າ ສີ່ເຊົ້າ ຊຸມນ້ອງຮູດ. ແບບຊຸມນ້ອງຮູດສີ່ຄົນເດ້. ຄວັນກຸ້ມໆ ພີ່ນ້ອງເອີຍເນາະ. ຄັນຄາຍນະ ມັນຊິຢູ່ນຳກັນເລີຍ ຢູ່ນຳກັນກັບຂີ້ດິນ ແລ້ວກະຄາຍເຂົ້າເນາະ. ຄັນວ່າຖືກກະຕົ້ນກະໂຕນີ້ ໂອ້ ອັນນັ້ນເດ້ນີ້ ພີ່ນ້ອງເອີຍເນາະ ຢາກຄັນເດ້ເນາະແມ່ເນາະ. ຄວັນກຸ້ມ ພີ່ນ້ອງເອີຍເນາະ. ເອົາ ປະມານນີ້ເນາະ. ຄວັນຄັກປານຫຍັງ. ເອົາ ໂອ້ ມັນລົ້ມນີ້ ໂອ້ຍ ປະເລີຍ ຕົວມັນລົ້ມ. ຮະ? ນ້ຳຖ້ວມຕົວມັນລົ້ມນີ້ ນ້ຳຖ້ວມຕົວມັນລົ້ມ ຖິ້ມໝົດເລີຍ. ແມ່ນ. ໂອ້ ມັນບໍ່ຖ້ວມ ມັນກຳລັງອອກ. ມາຖືກຈັງຫວະນ້ອງເພັນເພິ່ນກຳລັງຊ່ອຍແມ່ອັນນີ້ເຂົ້າຢູ່ ພີ່ນ້ອງເອີຍເນາະ. ຢຽບເຂົ້າ ຫຼືວ່າພັດເຂົ້າເນາະ ໂຕໃດທີ່ວ່າມັນເປັນປີກຫັ້ນແຫຼະ ເພິ່ນກໍມາຍີເອົາ. ໂອ້ ອາຍມັນນະ. ໂອ້ ຂ້ອຍຖືກນີ້ຂ້ອຍຄັນອີ່ຫຼີໃດ໋. ອັນນີ້ນະ ອາຍນີ້ນະ ຂ້ອຍຄັນໆ. ພີ່ນ້ອງເອີຍເນາະ. ຕອນນີ້ຢຸດກ່ອນ ພີ່ນ້ອງເອີຍເນາະ. ພັກກ່ອນໜ້ອຍໜຶ່ງ ເພິ່ນວ່າເນາະ. ຂຶ້ນມາຫານ້ອງເພັນພີ້ກ່ອນເນາະ. ຄວັນກຸ້ມໆ ພີ່ນ້ອງເອີຍເນາະ. ແມ່ນ. ອໍ ໂຕ ໂອ້ ແມ່ນຫຍັງອັນນີ້? ໜໍ່ໄມ້ດອງ. ໂອ້ໂຫ ໂອ້ ເຮັດຈັກມື້ແລ້ວນີ້ນ້ອງ? ໄດ້ປະມານທິດສອງທິດແລ້ວ. ບໍ່ເນົ່າບໍ່ນີ້ນະ? ໜໍ່ໄມ້ຫຍັງນີ້? ໜໍ່ໄມ້ພາງບໍ່ໂຕນີ້? ແມ່ນ. ອັນນີ້ໜໍ່ໄມ້ພາງຄືກັນ? ແມ່ນ. ໜໍ່ໄມ້ພາງອີກ. ໂດຍ. ບໍ່ມີບໍ່ໜໍ່ໄມ້ອັນໄລ່ ໜໍ່ໄມ້ບົງ? ມີຢູ່ໃນເຮືອນແດ່. ຢູ່ໃນເຮືອນກໍມີ? ໂດຍ. ໂຢ ຫຼາຍຢູ່ພີ່ນ້ອງເນາະ. ຢູ່ເຮືອນຄົວແດ່ ສອງ ສີ່ ຫົກ ແປດ 10 ປະມານ 10 ປາຍເນາະ. ຢູ່ໃນເຮືອນແດ່ ຢູ່ເຮືອນຄົວແດ່ ປະມານ 40-50. ເຮັດໄວ້ຂາຍນະນີ້? ໂດຍ. ເຮັດໄວ້ຂາຍ. ຖົງເທົ່າໃດຂາຍນ້ອງ? ນ້ອງເພັນ? ຈັກນີ້. ໂທ ຖົງໃດ ຖົງ 20 ພັນບໍ່? ຖືກໂພດ ຖົງ 20 ພັນ ບັດມັນເບິດ ຍາມມັນເບິດໜໍ່ໄມ້ນະ ຂາຍໂລດປະມານ 30. ຢູ່ນີ້ເຂົາເຈົ້າຂາຍແຕ່ຖົງ 20 ພັນ. ອັນນີ້ໄດ໋. ໂດຍ. ພໍຖົງ 20 ພັນມັນກໍພໍຊື້ແຫຼະ ຖົງ 40 ບາດໜຶ່ງ ພີ່ນ້ອງ ເບິ່ງວ່າ 40 ບາດ ໜໍ່ໄມ້ບັກຫຼາຍໆໜຶ່ງ ໃຫຍ່ໆເລີຍພີ່ນ້ອງເອີຍ. ໂອ້ ລູກເຄີຍກິນບໍ່ໜໍ່ໄມ້ດອງນະ? ເຄີຍຄືກັນ ເຄີຍ ເຄີຍ ເຄີຍ. ເອົາເດີ ພຸ້ນຢູ່ໃນເຮືອນກໍຫຼາຍຢູ່. ໂອ້ ບັດພຸ້ນແລ້ວ. ໂດຍ. ບໍ່ ຍາມມັນເບິດໜໍ່ໄມ້ກ່ອນ. ໂດຍ. ອັນນີ້ມັນຍັງມີໜໍ່ໄມ້ຢູ່. ໜໍ່ໄມ້ພາງນັ້ນແມ່ເຮັດນະ. ໜໍ່ໄມ້ພາງ ເຮົາຢາກກິນຢູ່ໜໍ່ໄມ້ນີ້ ເຮົາບໍ່ເຄີຍກິນແບບຈັກເທື່ອໜໍ່ໄມ້ນີ້ນະ. ເອົາໄປແກງໄປຕົ້ມກໍແຊບ. ບໍ່ ຊຸມເຈົ້າຕົ້ມ ຊຸມເຈົ້າໃສ່ຫຍັງ ໃສ່ເກືອຢູ່ບໍ່? ອັນນີ້ນະ ເຮັດອັນນີ້ຍັງບໍ່ໄດ້ໃສ່ເກືອ ຄັນໃສ່ເກືອແລ້ວມັນເນົ່າ. ເອົາ ແມ່ນບໍ່? ແມ່ນແຫຼະ ບັດເຮົາຕົ້ມຄືນນັ້ນ ແລ້ວຈະກິນນັ້ນຈັ່ງໃສ່. ບໍ່ ກິ່ນມັນ ກິ່ນມັນກໍປົກກະຕິບໍ່ ເວລາເຮົາໄປຕົ້ມອັນນີ້ນະ? ປົກກະຕິ. ຄືກັນ ໜໍ່ໄມ້ເຮົາຫາກະເອົາໃໝ່ນີ້ແຫຼະ. ເອີ ແຊບໄດ໋ເວລາ. ບໍ່ ແຕ່ແລະບໍ່ເຄີຍກິນເນາະ. ຢູ່ບ້ານຂ້ອຍນະເຮັດໜໍ່ໄມ້ ໜໍ່ໄມ້ດອງນະ ດອງກໍຄືຕ້ອງເອົາເກືອໃສ່ຫຼາຍໆ ຂູດ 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 ແລ້ວກໍເອົາດອງມ້ຽນ. ເວລາເຮົາຊິຕົ້ມຊິແກງນະ ເຮົາກໍມີແຕ່ໄປແຊ່ນ້ຳ ແລ້ວກໍລ້າງ ລ້າງ ມັນກໍບໍ່ເບິດເດ້. ກິ່ນເຄັມມັນນະ ລົດຊາດເຄັມມັນຊະດອກພີ່ນ້ອງ ມັນກໍຍັງຫຼາຍຄືເກົ່າ ມັນກໍຍັງເຄັມຄືເກົ່າເນາະ. ມັນຊິແຕກຕ່າງກັນຢູ່ ເຂົາວ່າ ເພາະວ່າລາວວ່າລາວບໍ່ໄດ້ໃສ່ໄອ້ອັນນັ້ນ ບໍ່ໄດ້ໃສ່ເກືອ ບໍ່ໄດ້ໃສ່ເກືອເນາະ. ໂດຍ ເວລາແກງກໍຄືແຊບຢູ່ ເຂົາວ່າເນາະ. ແຖວນີ້ເຂົາເຮັດ ຄັນຖືກເກືອເປັນນົວແລ້ວມັນເນົ່າ. ບ່ອນນອນນ້ອງເພັນຕະກີ້ພີ່ນ້ອງ ບ່ອນນີ້ເນາະ. ແມ່ນ ບັດນີ້ບໍ່ແມ່ນແລ້ວ ຢູ່ແຈນີ້ແລ້ວບັດນີ້ເນາະ. ຢູ່ບັດນີ້ ໂດຍ. ກໍໄຄແລ້ວແລ້ວບັດນີ້ເນາະ ເຮືອນບໍ່ຮົ່ວບໍ່ຫຍັງແລ້ວເນາະ. ສະບາຍແລ້ວບັດນີ້ພີ່ນ້ອງເອີຍເນາະ. ນ້ອງເພັນບໍ່ວ່າຊິບໍ່ຝັນຫຍັງເນາະ. ຝັນຢູ່ແຕ່ລືມ ສະໝ້ອຍຢູ່ຕິ. ໂດຍ ນ້ອງຝັນແຕ່ລືມ ຈັກຝັນອີ່ຫຍັງ. ອ້າວ ບໍ່ຝັນກໍບໍ່ເປັນຫຍັງເນາະ. ມື້ນີ້ໄດ້ຮັບໂຊກໃຫຍ່ແທ້ໆ ມື້ນີ້ນະພີ່ນ້ອງເອີຍ ນ້ອງເພັນເນາະ. ໄດ້ຮັບ ໂທ້ ບໍ່ຢາກຊິເອີຍເນາະພີ່ນ້ອງເອີຍເນາະ ລາງວັນໃຫຍ່ເລີຍເນາະ. ເຈົ້າວ່າຫຍັງ? ເອົາ ໃຫ້ເຈົ້າເດົາ. ບໍ່ຮູ້. ຫຶ? ບໍ່ຮູ້. ເອົາ ໃຫ້ເຈົ້າເດົາ ໃຫ້ເຈົ້າເດົາເລີຍ ອ້າຍບໍ່ເວົ້າຫຍັງເລີຍນີ້. ເອົາ ເງິນ. ແມ່ນ ເງິນ ເງິນເນາະພີ່ນ້ອງ. ເທົ່າໃດເຈົ້າ? ເອົາ ໃຫ້ເຈົ້າເດົາອີກ. ບໍ່ຮູ້. ໃຫ້ເຈົ້າເດົາໜ້ອຍໜຶ່ງ. ເອົາ ປະມານ 2-3 ລ້ານ. 2-3 ລ້ານບໍ່? ໂດຍ. ຫຼາຍກວ່າຫັ້ນ ຫຼາຍກວ່າ 2-3 ລ້ານ. 5 ລ້ານ. ຫຼາຍກວ່າອີກ. ເຮັດໃຫ້ດີໃຈລະເນີ້ຍ ເຮັດໃຫ້ຕື່ນເຕັ້ນ. ເອົາກະອີ່ຫຼີ ພີ່ນ້ອງເອີຍເນາະ. 5 ລ້ານນີ້ກໍຖືວ່າຫຼາຍແລ້ວແມ່ນບໍ່? ໂດຍ ຫຼາຍ. ໂອ້ໂຫ ຫຼາຍທີ່ສຸດແລ້ວ 5 ລ້ານກະ. ມາ ຈົກເງິນເອົາມາໃຫ້ນ້ອງເພັນນັບເບິ່ງນຳກັນ ພີ່ນ້ອງເອີຍເນາະ. ນີ້ເງິນເນາະ ພີ່ນ້ອງເອີຍເນາະ. ເຈົ້າວ່າເທົ່າໃດນີ້? ເມື່ອກີ້ນີ້ວ່າ 5 ລ້ານແມ່ນບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ກໍຊິມອບເງິນໃຫ້ນ້ອງເພັນເລີຍເນາະ. ນັບນຳກັນເນາະ. ໂດຍ. ຮັບເງິນກ່ອນນ້ອງຫຼ້າ. ນັບເບິ່ງ ພີ່ນ້ອງເອີຍເນາະ ນັບດັງໆ ໃຫ້ FC ຮູ້ນຳກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 8 ລ້ານ. ແມ່ນບໍ່ ໄປລາດ? ໂດຍ. ພີ່ນ້ອງເອີຍ ຈຳນວນເງິນ 8 ລ້ານກີບເນາະ ພີ່ນ້ອງເນາະ. ໂຊກໃຫຍ່ ໂຊກໃຫຍ່ຫຼົ່ນທັບນ້ອງເພັນເລີຍມື້ນີ້ເນາະ. ໄດ້ຮັບເງິນຈາກຜູ້ໃຫຍ່ໃຈດີເນາະ ພໍ່ສາລີ ສາລີວົງເນາະ ພີ່ນ້ອງເນາະ. ບໍ່ເຄີຍໄດ້ເງິນຫຼາຍປານນີ້. ເພິ່ນຝາກມາໃຫ້ນ້ອງເພັນເນາະ ແລ້ວກະນ້ອງເຮັງເນາະ ມື້ນີ້ສອງຄົນໂຊກໃຫຍ່ຄືກັນ. ແຕ່ວ່ານ້ອງເພັນນີ້ຄືແບບຮັບຫຼາຍກວ່ານ້ອງເຮັງເນາະ ເພາະວ່ານ້ອງເຮັງໄດ້ຮັບຢູ່ 2 ລ້ານ ພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງ ຕື່ນເຕັ້ນບໍ່? ໂດຍ. ຮະ? ໂດຍ. ເຄີຍຈັບເງິນຫຼາຍປານນີ້ບໍ່? ບໍ່ ບໍ່ເຄີຍຈັກເທື່ອ. ຄັ້ງແລກໃນຊີວິດຈັກນີ້ເນາະ. ແມ່ນ ຄັ້ງແລກໃນຊີວິດ. 8 ລ້ານ ຂ້ອຍກໍຍັງບໍ່ເຄີຍຈັບຮອດຫຼາຍສ່ຳນ້ອງເພັນເລີຍ ພີ່ນ້ອງເອີຍເນາະ. ອໍ ຊິໄດ້ເງິນໃຊ້ໜີ້ເຂົາແລ້ວບາດນີ້. ໂດຍ ຊິເອົາໄປໃຊ້ໜີ້ເພິ່ນບໍ່ນ້ອງ? ໂດຍ ຊິເອົາໄປໃຊ້ໜີ້ເຂົາ. ໂອເຄ ໂອເຄ. ເອົ້າ ກໍມີແຕ່ຝາກໃຫ້ນ້ອງເພັນຂອບຄຸນທາງພໍ່ຕູ້ສາລີ ສາລີວົງແດ່ເດີ. ພໍ່ຕູ້ສາລີ ສາລີວົງເດີ. ໂດຍ. ຂອບໃຈ ຊື່ ພໍ່ຕູ້ສາລີ ສາລີວົງ. ຂອບໃຈພໍ່ຕູ້ສາລີວົງຫຼາຍໆເດີ ຝາກເງິນມາໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ຂອບໃຈບ່າວລາວນຳເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ແລ້ວກໍຂອບຄຸນ FC ທຸກໆຄົນເລີຍເດີ ພີ່ນ້ອງເດີເນາະ. FC ແຕ່ລະຄົນກໍວ່າ ໂອ້ຍ ຢາກໃຫ້ນ້ອງເພັນໄດ້ເດ້ ວ່າຊັ້ນເນາະ. ນ້ອງເພັນເພິ່ນກໍໄດ້ແລ້ວບາດນີ້ເນາະ. ຜູ້ໃຫຍ່ເພິ່ນກໍມອງເຫັນເນາະ ເພິ່ນກໍໃຫ້ເຮົາເປັນສະພານບຸນໃຫ້ ໃຫ້ມາມອບເງິນໃຫ້ທາງນ້ອງເພັນເພິ່ນເນາະ. ຕອນນີ້ກໍມາຮອດຈອດເຖິງນ້ອງເພັນເປັນທີ່ຮຽບຮ້ອຍແລ້ວ ມອບເງິນໃຫ້ນ້ອງເພິ່ນແລ້ວເນາະ. ຈັ່ງໃດກໍຂອບຄຸນພໍ່ຕູ້ສາລີ ສາລີວົງຫຼາຍໆເດີ ພໍ່ຕູ້ເດີເນາະ ທີ່ໃຫ້ລູກຫຼານເປັນສະພານບຸນໃຫ້ເນາະ. ກະຂໍໃຫ້ລ່ຳໃຫ້ລວຍຫັ້ນແຫຼະເນາະ ບໍ່ໃຫ້ຊວຍຈັກເທື່ອເນາະ. ໂດຍ ໃຫ້ນ້ອງເພັນມາ 8 ລ້ານ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານດອນລາພຸ້ນເດີ ພໍ່ຕູ້ເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກັບນ້ອງເພັນກໍຂໍໂຕແລ້ວເດີ. ຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ຝາກກົດໄລກົດແຊແດ່ເດີ ທີ່ສຳຄັນກະເບິ່ງໂຄສະນາໃຫ້ເດີພີ່ນ້ອງເດີ ຢ່າຂວ້ຳເດີເນາະ. ຂອບໃຈຫຼາຍໆເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ພໍ້ກັນໃໝ່ເນາະ. ສະບາຍດີເດີ ສະບາຍດີ FC ທຸກຄົນພີ່ນ້ອງ. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະມອບໃຫ້ນ້ອງເພັນເປັນທີ່ຮຽບຮ້ອຍແລ້ວ ເງິນເນາະ. ທາງແມ່ບໍ່ຮູ້ວ່າດີໃຈສ່ຳໃດ ລູກໄດ້ຮັບເງິນເນາະ. ເປັນຈັ່ງໃດ? ດີໃຈ ແມ່ກໍໄດ້ໃຊ້ໜີ້ເຂົາ. ດີໃຈເນາະ. ແມ່ນແຫຼະ ໂອເຄ ດີໃຈແຮງເດີ ເທື່ອບໍ່ເຄີຍໄດ້ເທື່ອຊ່ຳນີ້. ຫຼາຍສຸດໄດ໋ນີ້ເນາະ. ແມ່ນແຫຼະ ວ້າ 8 ລ້ານພຸ້ນໃດ໋ພີ່ນ້ອງເນາະ ບໍ່ແມ່ນເລື່ອງງ່າຍໆເດ້ ເງິນ 8 ລ້ານເຮົາຊິຫາໄດ້ເນາະ. ແມ່ນແຫຼະ ແມ່ຫາຈັກເທົ່າໃດປີຈັ່ງໄດ້ຊ່ຳນັ້ນ. ຂາຍມັນກໍຍັງບໍ່ໄດ້ປີໜຶ່ງ 7-8 ລ້ານ. ໂດຍ ໂດຍ ເອົາ ຂໍໂຕແລ້ວເດີ ສຳນີ້ເດີເນາະ. ສະບາຍດີເດີເນາະ. ໂອເຄ ສະພີ່ນ້ອງເນາະ ພໍ້ກັນໃໝ່ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ສະບາຍດີເດີພີ່ນ້ອງ.